ເຈົ້າ ຕໍ່ໄປຈະເປັນເມຕາດາຕາເນາະ ຂໍ້ມູນພື້ນຖານຂອງລະບົບເຮົາເນາະ ຈະມີດີພາດເມັນເນາະ ພະແນກເນາະ ຫຼືວ່າສາຂາວິຊາຮຽນຕົວນັ້ນເນາະ. ການຈັດການກໍມີການສ້າງໃໝ່ເນາະ ຄຣີເອດເນາະ ຂໍອະນຸຍາດ ກໍວ່າຕົວຢ່າງ ພະແນກໄອທີ ຍົກຕົວຢ່າງເນາະ ກົດເຊບໄປເນາະ ປຶບ ຈະມີໄດ້ສາມພະແນກເນາະ ພະແນກການເງິນ ການທະນາຄານ ພະແນກການເງິນບັນຊີ ພະແນກໄອທີເນາະ. ການແກ້ໄຂກໍກົດເຂົ້າໄປເນາະ ແກ້ໄຂ ພະແນກໄອທີ ຕົວຢ່າງ ເອເລັກໂຕຣນິກ ຕົວຢ່າງ ນີ້ຄືແກ້ໄຂເນາະ. ອັນນີ້ມີຢູ່ສາມປຸ່ມຄືເກົ່າເນາະ ເຊບ ຣີມູຟ ດິສກາດເນາະ ກົດເຊບເຂົ້າໄປເນາະ ເພື່ອແກ້ໄຂເນາະ. ແກ້ໄຂຮຽບຮ້ອຍເນາະ ການລຶບກໍເຊັ່ນດຽວເນາະ ກົດເຂົ້າໄປແລ້ວກໍກົດຣີມູຟເນາະ ເປັນການລຶບເນາະ. ນີ້ຄືການສ້າງເນາະ ເພີ່ມໃໝ່ເນາະ ແກ້ໄຂ ແລ້ວກໍລຶບເນາະ ສຳລັບພະແນກເນາະ. ຕົວຕໍ່ໄປຈະເປັນສະຈູເດັນໄທເທິນເນາະ ຄຳນຳໜ້າຂອງນັກສຶກສາຜູ້ນັ້ນເນາະ. ຍົກຕົວຢ່າງ ກົດຄຣີເອດເນາະ ຕົວຢ່າງເປັນພະເນາະ ກົດເຊບໄປເນາະ ນີ້ຈະສ້າງເນາະ ເປັນພະເນາະ ສາມະເນນບໍ ຕົວຢ່າງ ສາມະເນນເນາະ. ການແກ້ໄຂເນາະ ກໍກົດເຂົ້າໄປ ປຶບ ສາມະເນນ ຕົວຢ່າງເປັນອື່ນເນາະ ຍົກຕົວຢ່າງເປັນອາຈານເນາະ ແກ້ໄຂເປັນອາຈານເນາະ ກົດເຊບໄປເນາະ. ອັນນີ້ສາມາດແກ້ໄຂໄດ້ເນາະ. ການຍົກເລີກກໍເຊັ່ນດຽວກັນເນາະ ກົດຣີມູຟເນາະ ເຂົ້າໄປ. ນີ້ຈະເປັນການເພີ່ມໃໝ່ ແກ້ໄຂ ແລະ ກະລຶບຂອງຄຳນຳໜ້າເນາະ ຫຼືວ່າສະຈູເດັນໄທເທິນເນາະ. ຕໍ່ໄປເປັນເອັດນິກເນາະ ເປັນກ່ຽວກັບຊົນເຜົ່າເນາະ ວ່ານັກສຶກສານັ້ນຢູ່ໃນຊົນເຜົ່າໃດເນາະ. ໂດຍສ່ວນໃຫຍ່ຈະເປັນຊົນເຜົ່າລາວນີ້ແຫຼະເນາະ ຄົນລາວຈະເປັນຊົນເຜົ່າລາວເນາະ. ການເພີ່ມໃໝ່ເນາະ ສາມາດກົດໄດ້ເນາະ ຕົວຢ່າງ ຊົນເຜົ່າ ຕົວຢ່າງເພິ່ນມາແຕ່ ອາດຈະຢູ່ນອກໆແດ່ເນາະ ຕົວຢ່າງຊົນເຜົ່າກະມຸບໍ ຕົວຢ່າງເນາະ ເຊບໄປເນາະ. ອັນນີ້ຄືການເພີ່ມໃໝ່ເນາະ ແກ້ໄຂກໍໄປກົດເຂົ້າໄປເນາະ ແກ້ໄຂ ຕົວຢ່າງເປັນຊົນເຜົ່າອື່ນເນາະ ຊົນເຜົ່າລື ຕົວຢ່າງເນາະ. ນີ້ເປັນການແກ້ໄຂເນາະ. ການລຶບກໍເຊັ່ນດຽວກັນເນາະ ເຂົ້າໄປແລ້ວກໍຣີມູຟເນາະ. ໂອເຄເນາະ ອັນນີ້ເປັນການເພີ່ມໃໝ່ແກ້ໄຂສຳລັບ ແລ້ວກໍລຶບເນາະ ສຳລັບຊົນເຜົ່າເນາະ ວ່າເອັດນິກເນາະ. ຕົວຕໍ່ໄປຈະເປັນຣີລີຈຽນເນາະ ເປັນສາສະໜາເນາະ. ກົດເຂົ້າໄປເລີຍເນາະ ຈະມີສາສະໜາຫຍັງແດ່ເນາະ. ອັນນີ້ຄືມີຄຣິດ ມີພຸດ ອິດສະລາມ ແລະ ຮິນດູເນາະ. ນີ້ຈະຂໍຍົກເຂົ້າໄປເບິ່ງເນາະ ສາສະໜາຫຍັງເນາະ. ຕົວຢ່າງສາສະໜາຜີເນາະ ຕົວຢ່າງ ກົດເຊບໄປເລີຍ. ອັນນີ້ຄືເພີ່ມເຂົ້າໄປແລ້ວເນາະ ເປັນການເພີ່ມເນາະ. ການແກ້ໄຂກໍເຊັ່ນດຽວກັນເນາະ ກົດເຂົ້າໄປເນາະ ສາສະໜາຫຍັງ ຕົວຢ່າງສາສະໜາພຸດຄືເກົ່າເນາະ ເປັນນິກາຍມະຫາຍານ ຕົວຢ່າງເນາະ. ໂອເຄ ປະມານນີ້ ຄັນຢາກແກ້ໄຂເນາະ. ການລຶບກໍເຊັ່ນດຽວກັນເນາະ ເຂົ້າໄປ ແລ້ວກະຄລິກເຂົ້າໄປເນາະ ແລ້ວກະກົດຄຳວ່າຣີມູຟເນາະ. ນີ້ກໍເປັນລຶບອອກທັນທີເນາະ. ນີ້ຈະເປັນກ່ຽວກັບສາສະໜາເນາະ ວ່າມີສາສະໜາຫຍັງແດ່ເນາະ ເຮົາສາມາດເພີ່ມໄດ້ຈຸດນີ້ເນາະ. ຕົວຕໍ່ມາຈະເປັນແມຣິທໍລສະເຕຕັສເນາະ ວ່ານັກສຶກສາຜູ້ນີ້ເນາະ ມີສະຖານະການແຕ່ງງານນັ້ນເປັນແນວໃດເນາະ ເປັນໂສດບໍ່ ຫຼືວ່າແຕ່ງງານແລ້ວ ຫຼືວ່າຮ້າງ ຫຼືວ່າໝ້າຍເນາະ ສາມາດເພີ່ມໃນຈຸດນີ້ໄດ້ເນາະ. ການເພີ່ມກໍເຊັ່ນດຽວກັນເນາະ ກົດເຂົ້າໄປເນາະ ຕົວຢ່າງເນາະ ຂ້າພະເຈົ້າຂໍວ່າດຽວນີ້ຄືຍັງໂສດເນາະ. ອັນນີ້ຂໍຍົກຕົວຢ່າງຊື່ເດີເນາະ ຕົວຢ່າງເນາະ ແລ້ວກົດເຊບເລີຍເນາະ ຫຼືວ່າກົດປຸ່ມເອັນເທີກໍໄດ້ເນາະ. ອັນນີ້ຄືການເພີ່ມເນາະ ແກ້ໄຂຄືຄລິກເຂົ້າໄປຄືເກົ່າເນາະ ແກ້ໄຂຍັງໂສດຢູ່ ປະມານນັ້ນເນາະ. ອັນນີ້ຄືຂໍຍົກຕົວຢ່າງຊື່ເນາະ. ແລ້ວການລຶບກໍເຊັ່ນດຽວກັນເນາະ ກົດເຂົ້າໄປ ແລ້ວ remove. ໂອເຄ ສຳລັບແມວທີ່ໂຊສະເຕຕັສເນາະ ວ່ານັກສຶກສານັ້ນມີສະຖານະແຕ່ງງານແບບໃດເນາະ ເປັນໂສດແຕ່ງງານ ຫຼືວ່າເປັນໝ້າຍເນາະ. ຕົວຕໍ່ມາເປັນ province ເນາະ province ຄືແຂວງເນາະ ຈາກການເຂົ້າແຂວງເນາະ ວ່າມີແຂວງຫຍັງແດ່ເນາະ ໃນປະເທດລາວ ແລ້ວວ່າຜູ້ນັ້ນຢູ່ໃນແຂວງໃດເນາະ. ອັນນີ້ຄືເພີ່ມເຂົ້າມາຢູ່ສາມອັນເນາະ ຄືຈຳປາສັກ, ນະຄອນຫຼວງວຽງຈັນເນາະ, ຫຼວງພະບາງເນາະ. ສາມາດເພີ່ມອີກແຂວງໜຶ່ງໄດ້ເນາະ ຕົວຢ່າງ ກົດ create ເຂົ້າໄປເລີຍເນາະ ຕົວຢ່າງແຂວງສາລະວັນເນາະ ສາລະວັນ. ໂອເຄເນາະ ເພີ່ມເຂົ້າໄປ ເສຍເຂົ້າໄປເນາະ ເປັນການເພີ່ມໃໝ່ ປຶບ ເຂົ້າໄປແລ້ວເນາະ ສາລະວັນ. ການແກ້ໄຂກໍຄລິກເຂົ້າໄປຄືເກົ່າເນາະ ສາລະວັນ ຕົວຢ່າງ ປ່ຽນຈາກສາລະວັນເປັນເຊກອງເນາະ ກໍສາມາດແກ້ໄດ້ເນາະ. ການລຶບກໍເຊັ່ນດຽວກັນເນາະ ກົດເຂົ້າໄປ ແລ້ວກົດຄຳວ່າ remove ຈະເປັນເມນູງ່າຍໆເນາະ ສ້າງ ແກ້ໄຂ ແລ້ວກໍລຶບ. ນີ້ຈະເປັນກ່ຽວກັບແຂວງເນາະ ວ່ານັກສຶກສານັ້ນຢູ່ແຂວງໃດເນາະ province ເນາະ. ແລ້ວຕໍ່ມາຈະເປັນ grade manager ເນາະ ຈັດການກ່ຽວກັບປີຮຽນ ຫຼືວ່າຊັ້ນຮຽນເນາະ. ຍົກຕົວຢ່າງມີຈັກເທີມເນາະ ຫຼືວ່າມີຈັກປີເນາະ ຂໍອະໄພ ບໍ່ແມ່ນເທີມເນາະ ມີຈັກປີເນາະ. ຈະມີປີທີ 1 ປີທີ 2 ປີທີ 3 ເນາະ. ອັນນີ້ຈະຂໍເພີ່ມເປັນປີທີ 4 ເນາະ ກໍຄືກົດ create ຄືເກົ່າເນາະ ກົດຄຳວ່າປີທີ 4 ເນາະ ທີ 4 ເນາະ. ມັນຈະບອກວ່າມີຕົວ level ເນາະ level ຄືລະດັບເນາະ ລະດັບວ່າເທີມນີ້ປີນີ້ຢູ່ໃນລະດັບທີເທົ່າໃດເນາະ. ຄືຍົກຕົວຢ່າງປີ 4 ອາດຈະຢູ່ໃນລະດັບ 4 ເນາະ ເປັນແຣັງທີ 4 ເນາະ ເຮົາຂຽນວ່າ 4 ໃຫ້ເນາະ. ອັນນີ້ຄືການຄຳນວນຈະເອົາຕົວນີ້ເນາະ ຕົວ level ເນາະ ໄປທຳການບອກວ່າ ຊື່ຄຳວ່າປີທີ 4 ນີ້ຢູ່ໃນ level ທີເທົ່າໃດເນາະ ປະມານນີ້ເນາະ. ແລ້ວກົດ save ເຂົ້າໄປເລີຍເນາະ. ມັນຈະບອກຢູ່ level ເນາະວ່າ ປີທີ 3 ຢູ່ level ທີ 3 ເນາະ ປີທີ 2 ຢູ່ level ທີ 2 ປີທີ 1 ຢູ່ level ທີ 1 ເນາະ ປີທີ 4 ກໍຢູ່ level ທີ 4 ເນາະ. ນີ້ຄືຈັດການກັບ level ເນາະ. ການແກ້ໄຂເນາະ ຕົວຢ່າງຈາກ 4 ເນາະ ຕົວຢ່າງເປັນ 5 ຊະເນາະ level ອາດຈະຢູ່ 5 ບໍເນາະ. ອັນນີ້ຄືການແກ້ໄຂເນາະ ແກ້ໄຂເນາະ ຈາກ 5 ເນາະ ເປັນ level 5 ຍົກຕົວຢ່າງ ການ level ນີ້ຄືວ່າເນາະ ການຈັດ level ເນາະ ຕົວນີ້ຈະເປັນຊື່ທີ່ສະແດງເນາະ ແລ້ວຕົວ level ນີ້ຈະບອກວ່າເປັນ 1 ເນາະ ຫຼືວ່າ 2 ຫຼືວ່າ 3 ເນາະ. ອັນນີ້ຄືການຈັດລຽງຢູ່ໝ່ອງນີ້ເນາະ ເປັນ level ຕົວນີ້ເນາະ. ເທີມ 1 ສະແດງວ່າຢູ່ປີ 1 ເນາະ 2 ແປວ່າຢູ່ປີ 2 ເນາະ 3 ຢູ່ປີ 3 ເນາະ. ຄັນຕົວໃດຫຼາຍສຸດ ມັນເອົາຕົວເທີມຕົວນັ້ນຂຶ້ນກ່ອນ ປະມານນັ້ນເນາະ. ຢູ່ຫຼາຍກ່ອນກໍເປັນເທີມຕົວນັ້ນຫຼາຍທີ່ສຸດເນາະ ປະມານນັ້ນ. ການ remove ກໍກົດ remove ນີ້ໄປເລີຍເນາະ ກົດເຂົ້າເນາະ remove ເຂົ້າໄປເນາະ. ນີ້ຄືການສ້າງເນາະ ແກ້ໄຂ ແລ້ວກໍລຶບເນາະ ຂອງ grade manager ຫຼືວ່າການຈັດການກ່ຽວກັບປີຮຽນເນາະ ຫຼືວ່າຊັ້ນຮຽນນັ້ນເນາະ. ຕົວຕໍ່ມາຈະເປັນ classroom ເນາະ classroom ຈະຈັດການກ່ຽວກັບຫ້ອງເນາະ ວ່າມີຫ້ອງຫຍັງແດ່ເນາະ. ຄືຕົວຢ່າງນັກສຶກສາເນາະ ຢູ່ໃນຫ້ອງທີເທົ່າໃດເນາະ ເຂົາເຈົ້າຮຽນຢູ່ຫ້ອງໃດເນາະ. ຄືຕົວຢ່າງ A1 ເນາະ A2 A3 B1 B2 B3 ເນາະ. ຂ້າພະເຈົ້າຈະມາສ້າງເປັນ B4 ຊະເນາະ. ເຮັດເປັນພາສາອັງກິດກໍໄດ້ເນາະ ພິມພາສາລາວກໍໄດ້ ພາສາອັງກິດກໍໄດ້ ລະບົບຂອງເຮົາ support ໄດ້ຢູ່ແລ້ວເນາະ. ກົດ save ເຂົ້າໄປເນາະ ເປັນ B4 ຂຶ້ນມາແລ້ວເນາະ. ການແກ້ໄຂເນາະ ຕົວຢ່າງເປັນ B5 ຊະເນາະ. ຄລິກເຂົ້າໄປແລ້ວກໍແກ້ໄຂເນາະ ກົດ save ກໍໄດ້ເນາະ ຫຼືວ່າ enter ກໍໄດ້ ເປັນການແກ້ໄຂເນາະ. ແລ້ວກົດ ຢາກ remove ກໍກົດເຂົ້າໄປເລີຍເນາະ ແລ້ວກົດຄຳວ່າ remove ກໍວ່າລຶບເນາະ ເຂົ້າໄປເນາະ. ນີ້ກໍ B5 ເນາະ ທີ່ເຮົາແກ້ໄຂເມື່ອກີ້ເນາະ ໄດ້ທຳການ remove ອອກໄປແລ້ວ ຫຼືວ່າລຶບອອກໄປແລ້ວເນາະ. ລະບົບຈະບອກຈັ່ງຊີ້ເນາະ. ອັນນີ້ຈະເປັນຈັດການກ່ຽວກັບ metadata ເນາະ ເປັນຂໍ້ມູນໂດຍພື້ນຖານເນາະ ທີ່ເຮົາຈະຕ້ອງໄດ້ຕັ້ງຄ່າໄວ້ກ່ອນເນາະ ເພື່ອຈະໄປຈັດການໃນເມນູຂອງ enroll ເນາະ ຈະເປັນໂປຣໄຟລ໌ຂອງນັກສຶກສາເນາະ ຈະເອົາຂໍ້ມູນທັງໝົດທັງມວນຕົວນີ້ທີ່ເພີ່ມເຂົ້າໄປນີ້ເນາະ ບໍ່ວ່າຈະເປັນ term management ເນາະ ເປັນພວກຈັດການກ່ຽວກັບເທີມອີ່ຫຍັງ ຄອສອີ່ຫຍັງເນາະ. ອັນນີ້ຈະເປັນມີສ່ວນຮ່ວມໃນເລື່ອງການ admission ເນາະ. ສ່ວນ metadata ນີ້ຈະມີສ່ວນໃນກ່ຽວກັບ student profile ເນາະ ຫຼືວ່າຂໍ້ມູນນັກສຶກສາຜູ້ນັ້ນເນາະ. ເຈົ້າ.